ວິທີການແຕ້ມເລກເສີມຢູ່ໃນຮາກຖານທີ່ມີຮູບແບບ 3J ແບບນີ້ ແມ່ນເຮົາຕ້ອງເຂົ້າໄປແຕ້ມຢູ່ໃນ 3D ແຕ່ກ່ອນອື່ນເຮົາຕ້ອງປັດຄ່າຂອງຮາກຖານໃຫ້ເຫັນພາຍໃນ ຫຼື ຮາກຖານໃຫ້ເຫັນເປັນແບບແຈ້ງໆ ຄືກົດ VV ໄປເລືອກທີ່ Structure Option ຄືຕົວນີ້ ໄປຕິກທີ່ Transparent ຕົວນີ້ ຕິກທີ່ Override ປັດຄ່າໃຫ້ຢູ່ໃນລະດັບ 40 ໄປກົດໂອເຄ ກົດໂອເຄ. ຫຼັງຈາກນັ້ນ ໃຫ້ໄປໂຫຼດເລກເສີມ ຄືຄລິກໄປທີ່ Insert Load Family ເຂົ້າໄປທີ່ My Computer ເຂົ້າໄປທີ່ຊ່ອງ C ໄປທີ່ໂປຣແກຣມ Data ທີ່ Autodesk ເລືອກເປັນ RVT 2020 ຄລິກໄປທີ່ Library ເລືອກ US Metric ແລ້ວມາທີ່ Structure Rebar Shape ຄື Ctrl A ເລືອກທັງໝົດ Open ເຮົາຈະໂຫຼດເຫຼັກທັງໝົດເຂົ້າມາຢູ່ໃນໂປຣເຈັກຂອງເຮົາ. ຫຼັງຈາກທີ່ໂຫຼດເຫຼັກເຂົ້າມາໃນໂປຣເຈັກຂອງເຮົາແລ້ວ, ວິທີການແຕ້ມແມ່ນຄລິກໄປທີ່ຮາກຖານ, ເລືອກຮາກຖານ ແລ້ວເລືອກຄຳສັ່ງ Rebar ຄລິກໂອເຄ. ດຽວນີ້ຈະເຫັນວ່າເມົາຂອງເຮົາຈະເຕືອນຕົວໜັງສືເປັນ Select All Surface ໃຫ້ເຮົາເລືອກດ້ານລຸ່ມຂອງຮາກຖານ ກໍຄືໃຫ້ເປັນເສັ້ນຂອບສີຟ້າຢູ່ໃນດ້ານລຸ່ມ ແລ້ວຄລິກໃສ່. ຫຼັງຈາກນັ້ນໄປຄລິກທີ່ Start Surface ຕົວນີ້ເປັນຕົວອ້າງອີງ, ຄລິກທີ່ Start Surface. ດຽວນີ້ເຮົາຈະແຕ້ມເຫຼັກເສີມຂອງເຮົາຢູ່ໃນມຸມນີ້ ໄປທາງນີ້ ແລ້ວຕ້ອງຄລິກຕົວ Start Surface ຢູ່ໃນດ້ານນີ້. ຈາກນັ້ນຄລິກທີ່ End Surface ຈະເປັນດ້ານນີ້. ໃນຕົວນີ້ຈະເປັນ Single ໃຫ້ເຮົາເລືອກເປັນ Pick Number ຕົວນີ້ເອົາປະມານແປດເສັ້ນ ແລ້ວຄລິກທີ່ Metric ຕົວນີ້ Finish. ເຮົາຈະສັງເກດເຫັນວ່າເຫຼັກຂອງເຮົາ ເຮົາຈະແລ່ນຕາມທີ່ເຮົາຕ້ອງການແລ້ວ. ຄລິກໃສ່ເຫຼັກຕົວນີ້ ແລ້ວໄປ Edit Type ຕັ້ງຄ່າຂະໜາດຂອງເຫຼັກ Duplicate ຕົວນີ້ອາດຈະຂຽນເປັນເຫຼັກ P12 ປະມານ P12 DB12 ຄລິກໂອເຄ. ຕົວ Material ຈະເປັນວັດສະດຸຂອງເຫຼັກ ຄລິກເຂົ້າໄປ Create New Material ແລ້ວ Rename ແລ້ວຂຽນເປັນ Steel ຄລິກໄປທີ່ Open Close Access Browser ຕົວນີ້ ໃຫ້ໄປເສີດວ່າ Steel ຈະເປັນຕົວໃດ Steel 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 ຈະເປັນຕົວນີ້ເນາະ Steel ແລ້ວເອົາເປັນສີ ສົມມຸດຈະເອົາເປັນສີຟ້າ ສີຂຽວ ເອົາເປັນສີຂຽວ ຄລິກໂອເຄ. ແລະ ຕົວ Bar Diameter ຕົວນີ້ຈະເປັນ P ຂອງເຫຼັກ ຄືຈະເປັນ P12 ຄລິກໂອເຄ. ເປີດຕົວນີ້ເປັນໄຟລ໌ ແລ້ວເປີດຕົວນີ້ເປັນ Realistic ເປີດເປັນສີ ຄລິກໃສ່ເຫຼັກຕົວນີ້ ແລ້ວໄປທີ່ Edit Weld Visibility ເຂົ້າໄປ Edit ຕົວນີ້ ແລ້ວຄລິກຕົວທີ່ 3D Structure ທັງສອງຕົວ ຄລິກໂອເຄ. ເປີດເປັນໄຟລ໌ ເປີດເປັນສີ ຈະສັງເກດເຫັນວ່າເຫຼັກຂອງເຮົາໄດ້ຕາມຄວາມຕ້ອງການຂອງເຮົາແລ້ວ. ຖ້າເຮົາຢາກໄດ້ຕົວນີ້ ແລ້ວງໍເປັນມຸມ 90 ຂຶ້ນ ຄລິກໄປທີ່ເຫຼັກ ແລ້ວຢູ່ໃນບ່ອນນີ້ Home Edge Start ຕົວນີ້ ເອົາເປັນ 90 ຕົວນີ້ຕົວລຸ່ມຄືກັນ 90 ທັງສອງດ້ານ ປະມານນີ້ ເປີດເປັນໄຮໄລຄືເກົ່າ. ຕໍ່ໄປ ເຮົາຕ້ອງການຢູ່ໃນດ້ານນີ້ ເຮັດຄືເກົ່າ ຄລິກໃສ່ຮາກຖານ ເລືອກຣີບາ ເລືອກຢູ່ Select Host Surface ດ້ານລຸ່ມ ຄລິກໃສ່ ແລ້ວ Start Surface ຈະເປັນດ້ານນີ້ End Surface ຈະເປັນດ້ານນີ້ ຕົວ Single Fix Number ປະມານ 8 ຄືກັນ ແລ້ວຄລິກ Enter ຄລິກໃສ່ເຫຼັກຕົວນີ້ ມັນເລືອກເປັນຕົວທີ່ເຮົາຕັ້ງຄ່າເປັນ DB12 ແລ້ວຕົວນີ້ Host End Start ປ່ຽນເປັນ 90 ງໍ 90 ຕົວນີ້ຢູ່ໃນ 3D Structure ຕິກຕົວນີ້ ໂອເຄ. ດ້ານນີ້ຄືກັນ ຕົວນີ້ຄືກັນ ຄລິກທີ່ຮາກຖານ ຣີບາ ເລືອກໄປທີ່ດ້ານລຸ່ມ ຄລິກໄປທີ່ Start Surface ດ້ານນີ້ End Surface ດ້ານນີ້ ຕົວ Single ອາດຈະເລືອກເປັນ Fix Number ເປັນ 8 ຄລິກ Enter ເລືອກເຫຼັກຕົວນີ້ ເຮົາປ່ຽນເປັນ DB12 ຕົວນີ້ ແລະ ຕົວນີ້ງໍເປັນ 90 ເປີດຕົວນີ້ທີ່ 3D Structure ເປີດເປັນສີ Realistic ເຮົາຈະສັງເກດເຫັນວ່າເຫຼັກຂອງເຮົາຈະແລ່ນຕາມໃຈທີ່ເຮົາຕ້ອງການແລ້ວ ອາດຈະປະມານນີ້. ທີ່ Level ທີ 1 ກົດ VV ໄປທີ່ Structure Protection 60 ຄລິກໂອເຄ ເປີດຕົວນີ້ເປັນປາຍ ຈະປະມານນີ້ ວິທີການແຕ້ມເຫຼັກເສີມໃນຮາກຖານຮູບແບບ 3J.